ສະບາຍດີ, ມື້ນີ້ຂ້າພະເຈົ້າຊິມາເວົ້າເລື່ອງການເດັກຂໍ້ມູນລາຍເດືອນຂອງຂໍ້ມູນສັກຢາ, ແມ່ນໃຫ້ເອົາມາທຽບເບິ່ງວ່າຂໍ້ມູນທີ່ເຮົາປ້ອນໄປແລ້ວ ຜົນຈາກການສັງລວມຂອງຕາຕະລາງນີ້ແມ່ນຄືກັບຂໍ້ມູນທີ່ເຮົາໄດ້ປ້ອນໄປທັງໝົດບໍ່? ຕໍ່ໄປແມ່ນເຂົ້າໄປທາງນີ້ ແອັບ ແລ້ວມາເລືອກ ພາຍຫຼັງເລືອກຕົວນີ້ນະ ຕົວເຮົາມາເລືອກປ່ຽນຕົວນີ້ກ່ອນ ມາເປັນເທເບິ້ນ. ຈາກນັ້ນເຮົາມາເລືອກຊຸດຂໍ້ມູນ ຂໍ້ມູນສັກຢາເຮົາຕ້ອງຮູ້ວ່າແມ່ນເຮົາໄປເອົາຢູ່ໃສ. ຖ້າຊັ້ນເຮົາບໍ່ຮູ້ວິທີໄປດຶງເອົາ, ຖ້າຊັ້ນເຮົາມາເລືອກເອົາປະກອບຂໍ້ມູນ ນະຄັບ ມາເລືອກອີກ ກຸ່ມຂໍ້ມູນຕົວນີ້ເຮົາເລືອກວ່າເປັນ EPI Monthly ຕົວນີ້ມາ EPI Monthly ຂໍ້ມູນຕົວນີ້ຈະເປັນຂໍ້ມູນລາຍເດືອນທີ່ເຮົາໄດ້ປ້ອນເຂົ້າໄປແຕ່ລະເດືອນ ແຕ່ລະເດືອນ. ວັນນີ້ຂ້າພະເຈົ້າຊິຍົກເອົາຂໍ້ມູນກ່ຽວກັບ Hep 0 Hep 0 ແມ່ນທີ່ວ່າເຮົາເກີດໃໝ່ກັບ BCA ເນາະ Hep 0 Hep 1 BCA ແລ້ວເລືອກເອົາ BCA BCG ແລ້ວເອົາສາມມາກ່ອນ. ຈາກນັ້ນເຮົາໄດ້ຂໍ້ມູນທີ່ເຮົາຕ້ອງການແລ້ວ ເຮົາກໍເຊບໄວ້ກ່ອນ ແລ້ວມາເລືອກຊ່ວງເວລາ ເລືອກຊ່ວງເວລາ ເຮົາກໍມາກອກເອົາໄລຍະເວລາທີ່ເຮົາຕ້ອງການກຳນົດນີ້ ເຮົາເຫັນເອົາຕົວ ເຮົາຕ້ອງດັບເບິ້ນຄລິກຕົວນີ້ອອກກ່ອນ. ພາຍຫຼັງທີ່ວ່າດຽວນີ້ເຮົາຂໍບອກຕົວຢ່າງມາເບິ່ງແຕ່ລະເດືອນ ຄືເດືອນ 1 ເດືອນ 2 ເດືອນ 3 ເຮົາໄດ້ເດືອນທີ່ເຮົາຕ້ອງການແລ້ວ ເຮົາກໍມາເຊບມັນໜຶ່ງ ແລ້ວມາເລືອກໜ່ວຍການຈັດຕັ້ງຕໍ່ໄປ ແມ່ນໃຫ້ມາຕິກເອົາຕົວນີ້ກ່ອນເດີ. ພາຍຫຼັງແລ້ວເຮົາມາຕິກເອົາມາຮູບສາມແຈນີ້ ໃຫ້ຄລິກຕົວນີ້ອອກມາ ຕົວຢ່າງໃຫ້ມາເລືອກເອົາຂອງໜ້າເສື້ອທອງກ່ອນ ໜ້າເສື້ອທອງ. ຈາກນັ້ນໃຫ້ເຮົາຄລິກເຂົ້າໄປ ເຮົາເຫັນວ່າຂໍ້ມູນ ອັນນີ້ແມ່ນການດຶງເອົາຂໍ້ມູນການສັກຢາ ກ່ຽວກັບຂໍ້ມູນສັກຢາແມ່ນ ຖືວ່າຈົບເທົ່ານີ້ນະ. ຂ້າພະເຈົ້າຄລິບນີ້ແມ່ນຂໍຈົບເທົ່ານີ້.